ງ່າຍໆຊະ. ຄັນຊິເວົ້າເລື່ອງລາຄາ ເລື່ອງເຫື່ອເລື່ອງແຮງແລ້ວນີ້ ຄັນແບບວ່າຮັບຈ້າງໂດຍຕົງນີ້ບໍ່ໄດ້ດອກພີ່ນ້ອງເອີຍ ເພາະເຮືອນນ້ອງຄ່ອນຂ້າງຊິສູງ ງ່າຍເນາະ. ອັນນີ້ທັງນອກທັງໃນໄດ້ບໍ່ທີ່ອ້າຍເຮັດ? ແມ່ນ. ອໍ ໂດຍ ໂດຍ ເອົາ ສອງດ້ານທາງໃນ ເພາະວ່າມັນສູງ ແລ້ວກໍບໍ່ມີວົງກົບບານປະຕູເດ້. ໂດຍ ໂດຍ ໂດຍ. ເພາະວ່າມັນໄຫຼກະເລເລີຍ. ເວົ້າງ່າຍໆກໍຄືຊ່ອຍໆກັນເນາະ. ເພິ່ນໄດ້ດີໃຈ. ໂດຍ ໂດຍ. ເພິ່ນແລ້ວຕໍ່ໄປ. ໂດຍ. ອະນາຄົດເຮົາ ລາງເທື່ອເພິ່ນຄິດເຫັນເປັນໄປຊ່ອຍເຮົາຕໍ່ກໍມີ. ໂດຍ ມີແລ້ວຍັງເຈົ້ານະ ມີຍັງເປັນເຮືອນເປັນຊານເປັນຂອງຕົວເອງນັ້ນມີແລ້ວບໍ່? ມີກະນ້ຳບາດານໄດ້ແລ້ວ ແລ້ວກໍ ໂດຍ ໄມ້ ແລ້ວນີ້ແຫຼະຊິຂຶ້ນໂຄງຫຼັງຄາໄວ້ຫັ້ນນະ. ອໍ ໄດ້ແດ່ເດັກນ້ອຍ. ໂດຍ ໂດຍ. ຊິຫາໝູ່ຈ້າງໝູ່ນຳ ຊິຂໍຕໍ່ຟືນຕໍ່ໄຟນຳເພິ່ນແຫຼະ. ໂດຍ. ກົບໄມ້ກົບຕອກເຮັດໂຄງໄວ້ຊະກ່ອນ. ໂອ້ ໝາຍຄວາມວ່າອ້າຍກະຍັງບໍ່ໄດ້ມີເຮືອນແລ້ວເບັດເສັດຫຍັງບໍ່ໄດ້ມີ. ແຕ່ເສົາເກເລ. ຄືເວົ້າງ່າຍໆ ຄືປັດຈຸບັນນີ້ກະມາຮັບຈ້າງລະບາຍນີ້ກະເພື່ອຊິໄປສານຕໍ່ຕົວນັ້ນ. ແມ່ນ. ໂອ້ ໂດຍ ໂດຍ. ຢູ່ຖາມໄປກ່ອນ. ໂດຍ ໂດຍ ໂດຍ. ມາຢູ່ກັບເອື້ອຍນີ້ປີທີເທົ່າໃດແລ້ວອ້າຍຊ່າງ? ສາມ. ປີທີສາມ. ອ້າຍຊ່າງເປັນຄົນພື້ນຖານຢູ່ໃສເກາະ? ເຮົາກໍລືມເລີຍ. ແຖວດົງເຫັນນີ້ເນາະ. ບໍ່ໄດ້ມາແຕ່ເຫິງໃນໝໍ້ນ້ອຍໆ ຊ່າງເນາະ. ໂດຍ ໂດຍ ໄດ້ແລ້ວ. ບໍ່ໄດ້ເອົາໃຜມາຊ່ອຍພີ່ນ້ອງເອີຍ ເອົາເມຍມາຊ່ອຍຢ່າງດຽວ. ແລ້ວໃຄແດ່ ເມຍນີ້ໃຄແດ່ເນາະ. ເວົ້າງ່າຍໆ ກະເງິນກະບໍ່ໄດ້ຮົ່ວໄຫຼໄປທາງໃດ. ທັງລູກທັງເມຍກະບໍ່ຢ້ານອີກວ່າຜົວມາເຮັດວຽກເຮັດງານຊິລອຍໄປຫາສາວນ້ອຍທາງໃດເນາະ ອ້າຍເນາະ. ແມ່ນໆ ຄັກຄືກັນເດ້ພີ່ນ້ອງເອີຍ. ໂອ້ ໄດ້ກຳໄລເດ້ຂ້ອຍໄດ້ ກິນນຳນອນນຳ. ອັນນີ້ແຫຼະເພິ່ນວ່າກຳໄລເຫັນໆ ກິນນຳນອນນຳ. ຜູ້ຊ່ອຍກໍເອົາທາງເອື້ອຍລາວມາຊ່ອຍ. ໄດ້ລູກໄດ້ເຕົ້າໄດ້ຫຍັງອ້າຍຊ່າງຊຸມື້ນີ້? ຍັງແຫຼະ. ຍັງບໍ່? ໄດ້ຫາຮາກໄມ້ເດີ ຫາຮາກໄມ້ອັນວ່າໃຫ້ໄດ້ລູກໄດ້ເຕົ້ານີ້ບໍ່? ແມ່ນໆ. ໝາຍຄວາມວ່າທາງອ້າຍກັບເອື້ອຍນີ້ຍັງບໍ່ທັນໄດ້ມີນຳກັນຈັກຄົນເລີຍ? ບໍ່ແລ້ວ. ເອົາ ແລ້ວໄປຫາຫືດຫາໝໍຢູ່ບໍ່ອ້າຍ? ສາເຫດເປັນຫຍັງຈັ່ງບໍ່ມີລູກ? ໄປຢູ່. ເພິ່ນວ່າແນວໃດ? ເພິ່ນເປັນນຳຜົວ ຫຼືວ່າເປັນນຳເມຍ ຫຼືວ່າມັນບໍ່ມາຢູ່ນຳເອງ? ຫຼາຍກໍນຳເມຍພຸ້ນແຫຼະ. ອໍ ໂດຍ ໂດຍ. ສະພາບກໍແຂງແຮງຢູ່ແລ້ວ. ໂດຍ ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ອັນບາງຄົນນີ້ ອັນບໍ່ຢາກໄດ້ ຢາກໄດ້ ຍ່າງກາຍຊື່ກະຕິກ ຫຼັ່ງອອກມາປີລະລູກລະລູກ ພີ່ນ້ອງເອີຍ. ບາງເຮືອນແຮງບໍ່ມີຊິກິນປານໃດ ລູກກໍຍັງອອກມາຕະຫຼອດ. ທັງອ້າຍຊ່າງນັ້ນແຫຼະ ດ່າອີກໄດ໋. ຮະ? ດ່າອີກໄດ໋. ໂດຍ. ດ່າລູກ ຢ່າອອກມາ ຢ່າອອກມາ ພີ່ຊ່າງ. ໂດຍ. ບັກອີກຫຼັງອອກ. ອັນຜູ້ຢາກໄດ້ນີ້ນະ ວັດທີ່ໃສວ່າສັກສິດ ສັກສິດ ກໍໄປຂໍມາເບິດແລ້ວຕິອ້າຍ. ແລ້ວ ແມ່ນ. ກໍຍັງບໍ່ໄດ້ຢູ່ພີ່ນ້ອງເອີຍ. ອັນນີ້ແຫຼະເພິ່ນເວົ້າຢູ່ວ່າ ຄັນວ່າຄອບຄົວໃດພ້ອມໃດພຽງແດ່ນີ້ ແຮງຍາກ ແຮງບໍ່ຢາກເກີດນຳເດັກນ້ອຍກໍໄດ້. ອັນຜູ້ບໍ່ຢາກໄດ້ນັ້ນ ໂອ້ຍ ອາດຈະແມ່ນມັນເກີດນຳແທ້ໆ ເດ້. ອັນນີ້ກໍເວົ້າງ່າຍໆ ກໍຄືເລື່ອງລູກເລື່ອງເຕົ້າພີ່ນ້ອງເນາະ ບາງຄົນບໍ່ຢາກໄດ້ເດ້ ໂອ້ຍ ພໍ້ກັນລ່ຳເທື່ອນີ້ກໍແມ່ນລະ. ທາງອ້າຍຊ່າງນີ້ຫາຮາກໄມ້ໃຫ້ແດ່ລາວວ່າ ຈັກຊິບອກວ່າແນວໃດພີ່ນ້ອງເອີຍເນາະ. ຢານີ້ສັ່ງມາເຮັດອອນລາຍກິນຕະຫຼອດ. ສັ່ງມາຕິອ້າຍ ໂຕໃດເພິ່ນວ່າຕິດງ່າຍຢູ່ງ່າຍ ສັ່ງມາຕິ. ແບບເກົ່າຫັ້ນລະ ຄືເກົ່າຄືເດີມ. ເອົາ ຊັ້ນໄດ້ຮອດເວລາຢາກມາຢູ່ນຳບໍ່ຈັກເນາະເອື້ອຍເນາະ. ບໍ່ແມ່ນເຮັດແຕ່ວຽກ ວຽກບໍ່ເຮັດບໍ່ຈັກອ້າຍ. ຍັງວ່າບາງເທື່ອກໍຈັກບໍ່ແມ່ນ. ໂດຍ. ຝັນຢູ່ໃດ໋. ຮະ? ຝັນຢູ່ໃດ໋. ຝັນຢູ່. ໂອ້ຍ ຄວາມຝັນກັບຄວາມຈິງມັນຄືກັນໃດ໋ ມັນຕ້ອງເຮັດ. ຝັນວ່າປຶ້ມ ມື້ແລງຊິນອນນຳເມຍວ່າ. ໂດຍ. ໂອ້ ເມືອມາຖາມ ເອີຍ ໄປນອນນຳເຈົ້າບໍ່ແລ້ວວ່າ ຝັນວ່າ. ອາໂກຍ ອັນຝັນນີ້ຊື່ວ່າຊັ້ນວ່າ ແຕ່ມັນຕິດມັນກໍບໍ່ຕິດແລ້ວ. ຝັນວ່ານອນນຳເມຍ ແຕ່ວ່າຄວາມຈິງບັດເມື່ອຍ ບັດອາບນ້ຳແລ້ວບັດຫຼັບເລີຍ. ສວດເມືອບັດເຊົ້າເລີຍ ລູກຫຼານບັດຕື່ນເບິດແລ້ວບາດທີນີ້. ນ້ອງສາຍຟ້າ ນ້ອງອັນວ່າບຸນທະວີຕື່ນແລ້ວ ແລ້ວແລ້ວ ບໍ່ກ້າ ມິດສະມ້ອຍ. ໂອ້ຍ ເນາະພີ່ນ້ອງເນາະ. ເອົ້າ ຈັ່ງໃດກະກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີ FC ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ໃກ້ແລ້ວລະພີ່ນ້ອງເອີຍ ຈໍ້ຈັນເຂົ້າມາແລ້ວລະ ໃກ້ຊິປີໃໝ່ແລ້ວລະ. ພໍດີເລີຍແຫຼະ ເໝາະສົມກັນເລີຍ ເພາະວ່າກ່ອນປີໃໝ່ລຸງກໍອອກລົດມາຄັນໜຶ່ງພີ່ນ້ອງ ມື້ກີ້ນີ້ ໄປອອກລົດໃໝ່ ເອົາເລືອກສີຄືກັນໄດ໋ ລຸງກໍໄດ້ເລືອກສີ. ລົດຫຍັງເດ້ເນາະ ລົດໃຫຍ່ບໍ່ ຫຼື ຮະ? ລົດໃຫຍ່ບໍ່? ອ້າຍຊ່າງເຈົ້າຢາກຮູ້ຢູ່ບໍ່ ລົດນ້ອງລົດສີຫຍັງ? ເຈົ້າມານີ້ ຄັນຢາກຮູ້ນະ. ອໍ ອອກລົດໃໝ່ ໃໝ່ສຸດໆເລີຍ. ປ້າ ຂຶ້ນຢູ່ເຮີ້ຍ ວ່າຊັ້ນວ່າ ໃຫ້ເມຍຂຶ້ນ. ໂດຍ ເອີຍ ພັກກ່ອນ ພັກກ່ອນ ມາເວົ້າເລື່ອງລູກເລື່ອງເຕົ້າກ່ອນ. ໂດຍ ບໍ່ແມ່ນຫຍັງ ບໍ່ຍາວ ໃຫ້ຂ້ອຍອອກລົດໃໝ່. ຕົວໃດຄັນໃດນີ້? ຮະ? ສ່ຳໃດນີ້? ລົດຫຍັງເອີຍ? ລົດດີ ລົດດີ. ໂອ້ຍ ຈະວ່າລ້ຽວຫາຈະບໍ່ເຫັນ. ກໍລົດຄືກັນບໍ່ແມ່ນບໍ່ຊະ ອັນນີ້ນະ? ໝວກລົດວີໂກ້ ລົດກະບະ ລົດເດ້ ອີຊູຊູ ບໍ່ແມ່ນລົດເດ້. ລົດກໍລົດນັ້ນ ລົດກໍລົດ ລົດດີ ລົດດີ. ຂອງມັນບໍ່ແມ່ນລົດ. ເອົາ ໂອເຄ ລົດດີ. ເອີ ບ້ານເຮົາວ່າລົດ ລົດລະ. ໂດຍ ລົດ ລົດຄືກັນ. ບ້ານເຮົານີ້ ເຈົ້າຢ່າໄປເວົ້າແນວນັ້ນແນວນີ້ ຄັນວ່າໄປຊື້ລົດດີ ເພິ່ນເອົາໃຫ້ລົດດອກ. ເອີ ມັນບໍ່ແມ່ນລົດດອກອັນນີ້ ແຕ່ວ່າຄືບ້ານເຮົາເອີ້ນແບບນີ້ ນີ້ເນາະ ພີ່ນ້ອງເນາະ. ເອົາ ບໍ່ມີເງິນຊື້ລົດກະບະ ບໍ່ມີເງິນຊື້ລົດໃຫຍ່ ກໍເອົາໂຕນີ້ຕິໄປກ່ອນ. ເຈົ້າ. ພໍໄດ້ໃສ່ປົນໃສ່ຫຍັງໄດ້ບໍ່ຍາວເອີຍ. ໂອ້ ກ້ວຍໜູຄັກຫຍັງນະ. ຖາມວ່ານີ້ໂຕລະ 80 ພັນ ປາກປຶກເນາະ. ແດດໆ ຊິກະສູ້ເນາະ ໄອ້ຊ່າງເຈົ້າກໍເນາະ. ແຕ່ 11 12 ໂມງ ຄ່ອຍແລ້ວ ທາງນັ້ນແລ້ວ ຂຶ້ນມານີ້ຕໍ່. ອ້າຍກໍໜ້າຈະມາຂຶ້ນຂ້າງນີ້ກ່ອນ ພໍຈະເວັ້ນໄວ້ ແລ້ວຈະໄປຂຶ້ນຂ້າງນັ້ນ. ບໍ່ແລ້ວ ມັນກໍໄລ່ ມັນກໍສ່ອງຕະຫຼອດ ມັນໄລ່ມາຄືກັນ. ເພື່ອເລື່ອງທຳມະຊາດນີ້ເຮົາກໍບໍ່ປະຕິເສດ. ໃຊ່ ບ່າວບຸນທະວີບໍ່ໄດ້ຢູ່ບໍ່ມື້ນີ້? ເວົ້າຂໍໂທດນຳເດີພີ່ນ້ອງເດີ ອັນນີ້ນີ້ ທາງລຸງນີ້ກັບໄອ້ຊ່າງນີ້ ສີຜົມນີ້ອັນດຽວກັນເລີຍ ຄັນລຸງບໍ່ຍ້ອມ ແບບດຽວກັນເລີຍ ສ່ຳກັນເລີຍ ບໍ່ມີສີດຳ. ອັນຜົມນ້ອງ ເມື່ອຫາອີ່ແມ່ຫັ້ນ ລາວຍັງປົກກະຕິເດ້ ຍັງບໍ່ໄດ້ສ່ຳລູກຊາຍເດ້ ຜົມ ນັ້ນແຫຼະ ເຮົາຍັງວ່າຢູ່ ມັນເປັນຍ້ອນຫຍັງ ເຮົາບໍ່ເຂົ້າໃຈເນາະ. ຂາວເບິດຫົວອີ່ຫຼີເດ້ເອື້ອຍນ້ອງ. ບໍ່ ຕະກີ້ຫັ້ນເນາະ ເຂົາບອກວ່າໄປກິນເຂົ້າຫັ້ນນະ ບໍ່ໃຫ້ຊົນຄົນເດີ ຫົວງອກໄດ້ຫວາ. ໂອ້ຍ ຂ້ອຍຍັງບໍ່ທັນງັດໃສ່ ໂອ້ຍ ເພິ່ນວ່າ ໂອ້ຍ ຈັກວ່າແມ່ນຈັກບໍ່ ລາວວ່າໄປລ້ຽງຄວາຍຕໍ່ຕອດຫວາ ໄປແຕ່ເກົ່າງົວຄວາຍ ຕໍ່ແທ້ໃດ ງົວຄວາຍຫຼາຍ ຈັກຂອງໃຜຂອງຢາ ລ້ຽງສາມັກຄີກັນນີ້. ບໍ່ແມ່ນ ຄັນຕອດລ່າມໂຕສີຂາວເບິດຫົວ ມັນກໍຂາວລ່າມເສັ້ນນັ້ນຕິ. ຫຼາຍເທື່ອຕອດມັນຕິ ມັນບໍ່ແມ່ນດອກ ຕອດເບິດຮັງມັນ ຮັງມັນບໍ່ຕອດ ເຂົາວ່າຕອດ ຕອດເບິດຮັງ ມັນບໍ່ແມ່ນ ຕອດເທື່ອລະແມ່ ແຕ່ວ່າຫຼາຍແມ່ມັນຕອດເດ້. ມັນກໍຂາວບໍ່ ນ້ອງວ່າບໍ່ແມ່ນດອກ ເລື່ອງຄວາມຄິດ ເລື່ອງອັນນີ້ແຫຼະ ນ້ອງວ່າເຊວເຮົານີ້ ແຕ່ເຮົາຂຶ້ນ ມ.1 ມ.2 ມ.3 ເລີ່ມແລ້ວຂາວຫັ້ນນະ. ນ້ອງຄືກັນນະ ນ້ອງກໍຂຶ້ນຕັ້ງແຕ່ອາຍຸ 15 ເລີ່ມຂາວ ເລີ່ມນີ້. ລູກຊາຍຂ້ອຍນີ້ ອາຍຸນີ້ຍັງກະ 12 13 14 ນີ້ເລີ່ມແລ້ວໄດ໋ນີ້. ມັນເປັນກຳມະພັນເນາະ ເຮົາວ່າເນາະ. ໂອ້ຍ ຂ້ອຍວ່າເຈົ້ານີ້ຮອດ 20 ປາຍປີນີ້ຫົວງອກແລ້ວ ຢ່າມັນແລ້ວວ່າ. ໂດຍ. ຫົວນີ້ງອກກະຢ່າມັນແລ້ວວ່າ ບໍ່ກ່ຽວໄດ້ວ່າ ເວົ້າຄືແມ່ຂ້ອຍຢູ່. ແຕ່ວ່າທັງອັນວ່າແມ່ເຖົ້ານີ້ບໍ່ໄດ້ຂາວປານໃດນະ. ແມ່ນ ແມ່ນ ເພາະວ່າເປັນນ້ຳເລືອດ ເປັນນ້ຳເລືອດ. ແມ່ນ ນ້ອງວ່າເນາະ ຄືແບບນີ້ພີ່ນ້ອງເອີຍ ຊື້ແນວກິນມາຢູ່ ແຕ່ວ່າຢູ່ລົດຜູ້ດຽວ ອັນວ່າຊິອອກໄປເອົາມາໃຫ້ ໄປພີ່ນ້ອງເອີຍ ເວົ້າຫຍອກອ້າຍຊ່າງຊື່ໆ ເພາະເພິ່ນບໍ່ຄຽດ ແຕ່ວ່າຄຽດເພີ່ມຈ້ຳຈັກອັນນີ້ນະ. ບໍ່ເປັນຫຍັງ ຂອບໃຈ ໂອ້ ຄັນວ່າທີມງານມາຫຼາຍຄົນເຮົາກໍດີໃຈ. ໂດຍ ມ່ວນໜ້ອຍເນາະ ມີໝູ່ປາກໝູ່ເວົ້າ ມີຜູ້ລົມຜູ້ແອ່ນກໍຫາຍເມື່ອຍຢູ່ເດ້ພີ່ນ້ອງເອີຍ ໂຕນີ້ກໍໄດ້ ໜຶ່ງກໍ ກ້ອຍນ້ອຍໆ ໂຕນີ້ມັນເຕັມ ໜຶ່ງກໍເບຣກເວລາ ບໍ່ຕ້ອງຟ້າວຕ້ອງພັງປານໃດເດ້. ບາງເທື່ອຄົນເຮົານີ້ກໍເອົາແຕ່ການແຕ່ງງານຫຼາຍ ບໍ່ມີເວລາ ອັນນີ້ຫຼາຍກໍໂຢ ຜົມກໍຂາວຂຶ້ນ ຂາວຂຶ້ນຄືກັນນັ້ນແຫຼະ. ຢ່າເວົ້າແຕ່ອ້າຍຊ່າງ ແຕ່ເຮົາກໍຍັງມາຢືນຕາກແດດນຳລາວພີ່ນ້ອງເອີຍ. ດີໃຈນຳນ້ອງເພິ່ນໄດ້ເຮືອນນະ. ໂດຍເນາະ ເບື້ອງຕົ້ນກໍເຮັດເຄິ່ງນີ້ໄປພີ້ ບັດນີ້ເພິ່ນມີງົບຕໍ່ນັ້ນ ບັດນີ້ຮອດຂັ້ນໂບກແລ້ວເວີຍ. ສະບາຍແລ້ວ. ນະ ກະຄ່ອຍກະແມ່ນ ເຮົາກະສູ້ຊົນໄປຊ່ຳນີ້. ໂດຍ. ໄວກະດີ ໂດຍ ແຕ່ວ່າເຮົາກະເບິ່ງມາສຸຂະພາບ ສອງມາເລື່ອງກຳລັງໃດ. ໂດຍ ໂດຍ ອັນນີ້ນີ້ ທີ່ອ້າຍມາເຮັດນີ້ ທັງເບິດທັງມວນນີ້ ຄືເພິ່ນຈ້າງເປັນຂັ້ນຕອນແມ່ນບໍ່? ແມ່ນ ໆ. ຄືປົກກະຕິທີ່ຜ່ານມາເນາະ ຄືໂບກນີ້ເພິ່ນຈ້າງລາຄາເທົ່າໃດອ້າຍຊ່າງ? ໂອ້ ແຕ່ເກົ່າເຮົາໄລ່ປະເມີນກໍຄືເວົ້າຫັ້ນແຫຼະ ເຮົາກໍ ເວົ້າງ່າຍ ເອົາຄວາມສູງຄວາມຕ່ຳຊະເນາະ. ເອົາປະເມີນ ເວົ້າງ່າຍຄວາມ ມາໄລ່ຕົວຈິງ. ໂດຍ. ປະມານ 17 ພັນປາຍ ໆ. ໂດຍ ໂດຍ ໂດຍ. ປາຍມັນກໍ ເພາະວ່າທາງນີ້ມັນ 4 ແມັດ. ໂດຍ ໂດຍ ເພາະວ່າຄືຊ່າງມາດຕະຖານຂອງເຂົາໂດຍຕົງເລີຍພີ່ນ້ອງເອີຍ ຄັນບໍ່ເຮັດ ເວົ້າງ່າຍບໍ່ເຮັດແບບວ່າ ເວົ້າເລື່ອງຊ່ອຍເຫຼືອກັນຊະ. ແມ່ນ. ຄ່ອນຂ້າງຊິໂຫດລາຄານະ ເວົ້າງ່າຍຊະ ນ້ອຍຊ່າງເນາະ. ອັນນີ້ນີ້ຄືຖືວ່າປົກກະຕິ ແມ່ນໆ ກໍຖືວ່າຕາມຊ່ອຍລູກຊ່ອຍຫຼານ. ລາຄາຜູ້ຊິມາຊ່ວຍເຮົາ ເຂົາວ່າ ໂອ້ຍ ກະຂ ອງຂ້າງວ່າຖືກຫັ້ນແຫຼະ. ໂດຍ ໂດຍ ຖືກຢູ່ ຖືກຢູ່. ບໍ່ສົນກັບ ໂດຍ ໂດຍ ທີ່ວ່າເຂົາເອົາຖືກເອົາແພງບໍ່ສຳຄັນ. ໂດຍ ເຂົ້າໃຈ ເຮົາເຮັດໄດ້ ແມ່ນ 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 ເວົ້າງ່າຍວ່າຕ່າງຄົນຕ່າງອາໄສກັນ ແມ່ນ ຕ່າງເອົາບຸນເອົາກຸສົນນຳກັນ ເວົ້າງ່າຍໆຊະ. ຄັນຊິເວົ້າເລື່ອງລາຄາ ເລື່ອງເຫື່ອເລື່ອງແຮງແນວນີ້ ຄັນແບບວ່າຮັບຈ້າງໂດຍຕົງນີ້ບໍ່ໄດ້ດອກພີ່ນ້ອງເອີຍ ເພາະເຮືອນນ້ອງຄ່ອນຂ້າງຊິສູງ ງ່າຍເນາະ. ອັນນີ້ທັງນອກທັງໃນໄດ້ບໍ່ທີ່ອ້າຍເຮັດ? ແມ່ນ. ອໍ ໂດຍ ໂດຍ ເອົາ ສອງດ້ານທາງໃນ ເພາະວ່າມັນສູງ ແລ້ວກໍບໍ່ມີວົງກົບບານປະຕູເດ້. ໂດຍ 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 ເພາະນ້ຳມັນໄຫຼກະເລເລີຍ. ເວົ້າງ່າຍກໍຄືຊ່ອຍໆກັນເນາະ. ເພິ່ນໄດ້ດີໃຈ ໂດຍ ໂດຍ ເພິ່ນແລ້ວຕໍ່ໄປ ໂດຍ ອະນາຄົດເຮົາ ລາງເທື່ອເພິ່ນຄິດເຫັນເປັນໄປຊ່ອຍເຮົາຕໍ່ກໍມີ. ໂດຍ ມີແລ້ວຍັງເຈົ້ານະ ມີຍັງເປັນເຮືອນເປັນຊານເປັນຂອງຕົວເອງແລ້ວ ມີແລ້ວບໍ່? ມີກະນ້ຳບາດານນີ້ໄດ້ແລ້ວ ແລ້ວກໍ ໂດຍ ແລ້ວນີ້ແຫຼະຊິຂຶ້ນໂຄງຫຼັງຄາໄວ້ຫັ້ນນະ. ອໍ ໄດ້ແດ່ເດັກນ້ອຍ. ໂດຍ ໂດຍ ຊິຫາໝູ່ຈ້າງໝູ່ນຳ ຊິຂໍຕໍ່ຟືນຕໍ່ໄຟນຳເພິ່ນແຫຼະ ໂດຍ ຕອກເຮັດໂຄງໄວ້ຊະກ່ອນ. ໂອ້ ໝາຍຄວາມວ່າອ້າຍກະຍັງບໍ່ໄດ້ມີເຮືອນແລ້ວເບັດເສັດຫຍັງບໍ່ໄດ້ມີ ແຕ່ເສົາເກເລ. ຄືເວົ້າງ່າຍໆ ຄືປັດຈຸບັນນີ້ກະມາຮັບຈ້າງລະບາຍນີ້ກະເພື່ອຊິໄປສານຕໍ່ຕົວນັ້ນ. ແມ່ນ. ໂອ້ ໂດຍ ໂດຍ ຢູ່ຖາມໄປກ່ອນ. ໂດຍ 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 ມາຢູ່ກັບເອື້ອຍນີ້ປີທີເທົ່າໃດແລ້ວອ້າຍຊ່າງ? ສາມ. ປີທີສາມ. ອ້າຍຊ່າງເປັນຄົນພື້ນຖານຢູ່ໃສກໍ ເຮົາກໍລືມເລີຍ. ແຖວດົງເຫັນນີ້ເນາະ. ເກີດແທ້ກໍ ຄັນຊິເວົ້າພໍ່ແມ່ວ່າເກີດນານ້ຳທ່ຽງ ແທ້ຈິງກໍຕອນປົບເສິກຫັ້ນນະ. ອໍ ໂດຍ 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 ສະຫວັນໄປ ແມ່ບໍ່ຢູ່ບໍ່ຫຍັງ ແລ້ວກໍມີດິນດອນຕອນຫຍ້າຢູ່ພຸ້ນ ແລ້ວເພິ່ນຂາຍກ່ອນ ແລ້ວຂຶ້ນມາຢູ່ພີ້. ໂອ້ ໂດຍ ໂດຍ ບໍ່ມີໃຜ. ເຈົ້າ ເຈົ້າ ແຕ່ກີ້ກໍທຸກຍາກນີ້ແຫຼະ ແລ້ວກໍເລີ່ມຕົ້ນສະບັບມາ ແລ້ວກໍຢູ່ໃນບ້ານນອກເຮົານີ້ແຫຼະ. ໂດຍ ໂດຍ ດຳລົງຊີວິດໄປຕາມພາສາບ້ານໆ. ເຈົ້າ. ເຮັດນານີ້ແຫຼະ ປີໃດນ້ຳຖ້ວມກໍບໍ່ໄດ້ຈັກຊອບເຂົ້າ ເພາະວ່າເປັນນາທີ່ວ່ານ້ຳຖ້ວມ. ເວົ້າງ່າຍວ່ານາລຸ່ມ. ແມ່ນ ນາລຸ່ມ. ນາລຸ່ມ ພີ່ນ້ອງເອີຍ ຫຼືວ່ານາທາມຫັ້ນແຫຼະ ເວົ້າງ່າຍຊະ ປີໃດນ້ຳຖ້ວມນ້ຳຍື່ງກໍບໍ່ໄດ້. ແມ່ນ. ຄັນຊິເຮັດໜ້າແລ້ງກໍມັນບໍ່ມີນ້ຳເນາະ ເນາະ ກໍຕ້ອງ ໂອ້ຍ ບໍ່ໄດ້ ບໍ່ມີນ້ຳ ບໍ່ໄດ້ເນາະ ເປັນເກີບເປັນຫຍັງກໍບໍ່ມີນ້ຳ. ມັນຢູ່ແຄມ ໂດຍ ໂດຍ ເຊຈຸມພອນເຮົານີ້. ໂດຍ ເຊຈຸມພອນນີ້ເນາະ. ກາຍໄປດົງເຫັນນີ້. ໂດຍ ໂດຍ ໂອ້ ສາຍນ້ຳຖ້ວມ. ໂດຍ ໂດຍ ເວົ້າງ່າຍໆ ກໍຄືຍາມໃດແບບວ່າປີໃດຝົນດີ ນ້ຳບໍ່ລົງງ່າຍ ນ້ຳບໍ່ບົກນີ້ກໍ 15 ມື້ນີ້ກໍຮຽບຮ້ອຍເຂົ້າເນາະ ເນາະ ກໍຖືວ່າ 6-7 ວັນ ຮຽບຮ້ອຍ. ຄັນເຮົາດຳຫົວປີນະ ພໍໄດ້ເຫຼັ້ມແດ່. ອໍ ມັນເຂົ້າໃຫຍ່ແລ້ວ. ແມ່ນ. ເຂົ້າມັນແກ່ແລ້ວເນາະ. ເຮົາເຮັດຫຼ້າ ເຮັດບໍ່ທັນຟ້າຝົນແລ້ວກໍຕາຍ ຈົນເນົ່າເໝັນພຸ້ນແຫຼະ. ໂດຍ ໂດຍ ໂດຍ. ມີແຕ່ໄປຫາຂໍເຂົ້າປູກ ຊ່ອຍເອື້ອຍຊ່ອຍນ້ອງໄປ ເຂົ້າປັນເຂົ້າປູກເຂົ້າແນວ ໃສ່ປີໜ້າ. ໂດຍ ໂດຍ. ປີອື່ນປີອີ່ມມາແລ້ວເຂົ້າກໍດີ. ໂດຍ ໂດຍ ໂດຍ. ຄືລູກເຂົາຢູ່ເຮັດຄູ່ມື້ນີ້ ເຂົາກໍສ່ຽງ ປີນີ້ເຂົາກໍໂຄກເຂົ້າວ່າ ເອີຍ ພໍ່ເອີຍ ຊຸມເຮົາຫັ້ນບໍ່ໄດ້ເຂົ້າເດີປີນີ້. ໂດຍ ແລ້ວແຕ່ລູກ ເພິ່ນໃຫ້ຊ່ອງເຂົ້າກິນ ເພິ່ນບໍ່ໃຫ້. ໂດຍ ໂດຍ ອັນວ່າອັນອ້າຍຊ່າງນີ້ຄືເຄີຍສ້າງຄອບຄົວມາກ່ອນ ອັນນີ້ຄືມີລູກນຳກັນຈັກຄົນກັບຄົນກ່ອນ? ຫ້າຄົນເດ້. ຫ້າຄົນ ໃຫຍ່ເບິດ ສູ່ຄົນແລ້ວ. ໃຫຍ່ຍັງ ສ້າງຄອບສ້າງຄົວ. ລຸດບຸນທະວີນັ້ນຜູ້ລູກຫຼ້າ ພໍ 10 ປີຈຶ່ງໄດ້ນ້ອງຮ່ວມ. ໂອ້ ອັນນີ້ເວົ້າງ່າຍລູກຫຼົງ. ເອີ. ຜູ້ນ້ອຍນີ້ຄືຫຼົງ. ຜູ້ຊາຍຜູ້ໜຶ່ງ. ໂອ້ ຜູ້ຍິງກໍປະມານ 14 15. ໂດຍ ໂດຍ. 17 ນີ້ແຫຼະ. ໂອ້ ໂດຍ ໂດຍ ໂດຍ. ໂດຍ ໂດຍ ຜູ້ນ້ອຍຫັ້ນ ແລ້ວກໍເພິ່ນກໍໄປໆມາໆໂທຫາພໍ່ຢູ່ ຢາກໄດ້ເດັກ ລາງເທື່ອພໍ່ວ່າເຂົ້າໂຮງຮຽນ ແລ້ວກໍຕ້ອງຝາກເງິນໃຫ້ຢູ່. ໂດຍ ບັດເຕີມງົງເຕີມເງິນເນາະ ຄ່າຢູ່ຄ່າກິນເດັກນ້ອຍ ມັນເປັນເລື່ອງທຳມະຊາດ ພີ່ນ້ອງເອີຍ. ໂດຍ. ລາງເທື່ອກໍເດືອນໜຶ່ງສອງເດືອນ ພໍ່ບໍ່ມີກໍບໍ່ໄດ້ໃຫ້ໃດ. ແມ່ນ ມັນກໍບໍ່ແປກອ້າຍ ມັນບໍ່ແປກ. ໂດຍ. ມື້ນີ້ກໍໂອກາດນີ້ເພິ່ນກໍໃຄຢູ່ນີ້ ເຮົາໄດ້ເຮັດວຽກຮ່ວມກັນ ແລ້ວລາວຢູ່ດີມີແຮງ. ໂດຍ ຖ້າວ່າລາວບໍ່ຢູ່ດີມີແຮງ ກໍເຮົາກໍ ກໍຕ້ອງຊອກຫາເງິນມາຮັກສາ ເມຍອີກ ເມຍອີກເນາະ ແລ້ວກໍໂຕເອງກິນຢູ່ແຕ່ລະມື້ອີກ. ໂດຍ ໂດຍ ເວົ້າງ່າຍໆ ກໍຄືເຮືອນອ້າຍຊ່າງນະບໍ່ມີ ພີ່ນ້ອງເອີຍເນາະ ມາເຮັດໃຫ້ແຕ່ຜູ້ອື່ນ ເວົ້າງ່າຍກໍແຕ່ໂຕເອງກໍຍັງຢູ່ຕູບຢູ່ແຄຢູ່. ພີ່ນ້ອງຜູ້ໃຫຍ່ໃຈດີ ຜູ້ໃດຢາກເຮັດບຸນເຮັດທານ ຫຼືວ່າຢາກຊົດຢາກຊ່ອຍອ້າຍລາວນີ້ກໍ ຫ້ວຍ ປີໃໝ່ນີ້ກໍ ໂອ້ ພີ່ນ້ອງເອີຍ ລາວກໍນີ້ແຫຼະ ຄັນສົມມຸດວ່າມີຜູ້ໃຫຍ່ເພິ່ນຊ່ອຍແບ່ງເບົາເລື່ອງໄມ້ເລື່ອງຕອກ ເລື່ອງນັ້ນເລື່ອງນີ້ໄປກໍດີໃຈໜ້ອຍເນາະ. ແມ່ນ ບໍ່ເຖິງວ່າຊະ ພີ່ນ້ອງເອີຍ ຄັນວ່າບຸນເຮົາຮອດຈອດເຖິງ ຄັນເພິ່ນຄິດເຫັນ ອ້າຍກໍຍັງຢູ່ຕູບຢູ່ປັດຈຸບັນນີ້ເນາະ. ແມ່ນ. ໂດຍ ໂດຍ ເອົາ ບໍ່ໄດ້ມີໄຟຟ້າດອກ. ບໍ່ໄດ້ມີໄຟຟ້າໃຊ້ພ້ອມ. ນ້ຳນີ້ຄືອ້າຍເຈາະເອງບໍ່ ຫຼືວ່າຜູ້ໃຫຍ່ເຈາະໃຫ້? ໂອ້ຍ ຜູ້ໃຫຍ່ໃຈດີເພິ່ນເບິ່ງ ເມດຕາ ເມດຕາ ແລ້ວກໍຝາກມາໃຫ້. ໂອ້ ເອົາ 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 ພີ່ນ້ອງເອີຍ ພະຍາຍາມໂທຫາເບົາລີເບົາຍາວຢູ່ ເພິ່ນ ໂດຍ ໂດຍ ຕິດຕໍ່ມາ ບາງເທື່ອ ໂດຍ ໂດຍ ເພິ່ນກໍຊິຝາກ ຊົດຊ່ອຍ ຊ່ອຍ ເລື່ອງ ໂດຍ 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 ຄືບລັອກຄືຫຍັງອີ່ຫຍັງຊີ້ນີ້ມີແລ້ວບໍ່ອ້າຍ? ຍັງບໍ່ ມີ ຍັງບໍ່ມີ ເສົາເກເລຢ່າງດຽວ. ແມ່ນ. ທີ່ເວົ້ານີ້ຄື ຄັນສົມມຸດວ່າໄດ້ຄ່າຈ້າງຊ່ວງນີ້ໄປແລ້ວກໍຊິຂຶ້ນຫຼັງຄາ ໃສ່ອີໂລຊິງໄວ້. ແມ່ນ. ອໍ ບໍ່ທັນເວົ້າເດ້ ໂລຊິງຍັງບໍ່ເຫັນດຽວນີ້ ຍັງບໍ່ມີຢູ່ ງົບໂຕນີ້ຍັງບໍ່ມີ. ກໍມື້ນີ້ເງິນເຮັດວຽກ ກໍຊິຕໍ່ໄຟ ກົບໄມ້ກົບຕອກ ແລ້ວກໍຊິຊື້ຢູ່ຊື້ກິນ ໃຫ້ເຂົາເຈົ້າມາຊ່ວຍຫັ້ນແຫຼະ. ໂດຍ ໂດຍ ໂດຍ. ມັນເຫຼືອຫັ້ນເຮົາຈັ່ງ ຈັ່ງວ່າ ຈັ່ງວ່າກັນ. ຄັນວ່າສົມມຸດວ່າອີໂລຊິງ 30,000 ບາດບໍ່ມີ ກໍຄືອາໄລແຕ່ໂຄງຮ່າງ. ແມ່ນ. ຂຶ້ນໂຄງຮ່າງໄວ້ຊັ້ນໆ. ແມ່ນ. ຄັນສົມມຸດວ່າແລ້ງນີ້ ຄັນມີງານຕົງງານຕໍ່ໄປ ກໍຈັ່ງວ່າໄປອີກເທື່ອໜຶ່ງເນາະອ້າຍເນາະ. ແມ່ນ. ເອີ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮືອນເຮັດກວ້າງເທົ່າໃດ ຍາວເທົ່າໃດອ້າຍ? ການທ້ອງມັນຫັ້ນບໍ່ທັນໄດ້ທາງໜ້າເສຍ ທາງໜ້ານີ້ເຮັດ 7 ຄູນ 8 ເນາະ. ອໍ 7 ຄູນ 8 ກໍທຳມະດາ. ບາດນີ້ເຮົາອອກໄປນະ ກໍປະມານ 3 ແມັດ 4 ແມັດ ທາງໜ້າແບບອັນນັ້ນ. ໂດຍ. ທະວີນີ້ ອໍ ສີກວ້າງໜ້ອຍໜຶ່ງ. ໂດຍ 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 ໂດຍ. ເຈົ້າ ເຈົ້າ. ໂດຍ ທ້ອງເຮືອນນະ ໂດຍ ໂດຍ ໂດຍ. ສົມມຸດວ່າຄືເພິ່ນຢາກຊ່ອຍອີໂລຊົງອີໂລຊິງນີ້ ກໍປະມານຢູ່ 30,000 ເນາະ 30,000 ກວ່າບາດເນາະ. ປະມານນັ້ນແຫຼະ. ປະມານນັ້ນເນາະ. ແມ່ນ. ເວົ້າບໍ່ໄດ້ພີ່ນ້ອງເອີຍ ເວົ້າດີກວ່າຄົນເຮົາມັນ ຕອນນີ້ມານີ້ກໍ 10 ເນາະ. ໂດຍ. ອອກໄປພຸ້ນກໍຍັງເກັ່ງກັບ 8 9 ກໍ 10 ແມັດ. ໂດຍ. ເດືອນ 10 ຄູນ 10 ນະ. ໂດຍ ໂດຍ ໂດຍ. ບາດນີ້ຫຼັງຕົວນ້ອຍກໍປະມານ 4 ແມັດ 4 ແມັດ ຄູນ 10 ແມັດ. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ກໍອ້າຍຊ່າງລາວກໍມາຊົດມາຊ່ອຍ ຄັນວ່າຜູ້ໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍກໍ ໂອ້ຍ ຍິນດີເດ້ພີ່ນ້ອງເອີຍ. ອັນນີ້ກໍອ້າຍລາວກໍຄືພີ່ຄືນ້ອງເຫັນນັ້ນແຫຼະ ເວົ້າງ່າຍກໍມາຊ່ອຍລູກຊ່ອຍຫຼານຊີ້ແຫຼະ. ຄັນມູນລະຄ່າທີ່ຈ້າງ ຖາມວ່າຖືກບໍ່ ກໍຖືວ່າຖືກນະພີ່ນ້ອງເອີຍ ຕ່າງຊ່ອຍເນາະອ້າຍເນາະ. ມັນສູງ ມັນນີ້ແຕ່ນີ້ຂຶ້ນໄປພຸ້ນຈັກແມັດອ້າຍ ຂໍອະນຸຍາດຖາມ. ຄັນເວົ້າຄວາມເປັນຈິງກໍເວົ້າສູ່ພີ່ນ້ອງຟັງເນາະ ທຸກຢ່າງຫັ້ນນະ ຖ້າເຮົາໄປເຮັດແຕ່ບ່ອນອື່ນ ມັນມີໜອງບໍ່ ມີແບບວ່ານ້ຳເຂົາເຈົ້າສະດວກເບິດ. ໂດຍ ໂດຍ ໂດຍ. ຢູ່ນີ້ຫັ້ນມັນແບບວ່ານ້ຳເຮົາທຳມະດາ ໂຍມ ຊາຍຍັງລ້າງໃສ່ນ້ຳ. ໂດຍ. ອັນນີ້ໄດ້ໂຍມນ້ຳ. ວານຊືນນີ້ກໍລະດົມໃຫ້ເພິ່ນໄປເວົ້າກັບປ້າເພິ່ນມາຊ່ວຍ. ອໍ ເອົາພີ່ເອົານ້ອງ ເອົາພີ່ເອົານ້ອງມາຊ່ອຍໂຍມນ້ຳ ຮ່ອນຊາຍ ໃຊ້ຊາຍເພິ່ນຮ່ອນຫັ້ນ. ໂອ້ ໂດຍ ໂດຍ. ແບ່ງແຮງເມຍເຮົາ ໂດຍ ໂດຍ ໄປໃຊ້ຕົວກອຍປູນ. ໂດຍ ໂດຍ. ສູບນ້ຳ ເອົາໄປຍື່ນປູນຕໍ່. ໂດຍ. ກໍຈຸດນັ້ນກໍເຮົາກໍເອົາຄ່າຈ້າງທີ່ເຮົາຮັບນີ້ແຫຼະເນາະ ກໍແບ່ງໃຫ້ເພິ່ນ. ແມ່ນ. ໂອ້ ນີ້ແຫຼະພີ່ນ້ອງເອີຍ ກໍ ໂດຍ ໂດຍ. ມັນໄດ້ສ່ວນຮ່ວມກັນ. ໂດຍ. ແຕ່ວ່າຄັນວ່າເພິ່ນວ່າພໍໃຈສ່ຳນີ້ ພໍໃຈມາແລ້ວເຮົາກໍໃຫ້ເພິ່ນມາ ໃຫ້ໄດ້ເນາະ. ໂດຍ ໂດຍ. ເພາະວ່າເພິ່ນກໍບໍ່ມີ ເພິ່ນກໍບໍ່ປະຕິເສດດອກ. ໂດຍ ໂດຍ. ເຮົາຫາເພິ່ນ ຕ່າງຊ່ອຍກັນໜ້ອຍເນາະ. ແມ່ນ. ກໍເພິ່ນຍາກ ໂດຍ ໂດຍ ທີ່ລໍແຫຼະ ມັນມາບໍ່ໄດ້ ກໍເຮັດເອງເຮົາ. ແມ່ນ ເຮັດເອງ ກໍຊິຊ້າແດ່ເນາະ ເພາະເຮັດຜູ້ດຽວ. ບາງຄົນວ່າ ໂອ້ຍ ຄືເຮັດງານຊ້າແທ້ ໂນ່ນນີ້ນັ້ນ ບໍ່ແມ່ນເດ້ພີ່ນ້ອງເອີຍ. ຄືບໍ່ເອົາລູກນ້ອງເພີ່ມ ບາງເທື່ອກໍຍ້ອນວ່າພັນທະເຮົາ ພາລະເຮົາຢູ່ຂ້າງໜ້າ ບາງເທື່ອເຮົາຄ່ອຍເຮັດຄ່ອຍທຳໄປ ບັດເງິນບໍ່ໄດ້ບີໄດ້ແບ່ງໃຫ້ລູກນ້ອງ ໄດ້ໃຫ້ໝູ່ໃຫ້ພວກ ກະເຮົາກະຊິເກັບໄປຄືອ້າຍເວົ້າແຫຼະເນາະ. ຂຶ້ນໂຄງຫຼັງໂຄງຫຼັງຄາຊີ້ນະພີ່ນ້ອງ. ບັດກະເລື່ອງຢາກແລ້ວໄວນີ້ ໃຜກໍຢາກແລ້ວໄວຢູ່ຫັ້ນແຫຼະ. ທີມງານຮ່ວມກັນເຂົາກະບໍ່ແມ່ນເຂົາບໍ່ຢາກມາ ໜຶ່ງມາມັນໄກ ສອງມາລົດທ່ຽວອີກ. ໂດຍ. ບັດເຂົາພັດມັນງານຊ່ວຍເຫຼືອຕະຫຼອດ ທາງເຂົາກະເອື້ອຍນ້ອງເຂົາໄປຫາ ມັນກະຍາດມາບໍ່ໄດ້ ເຂົາກໍຢາກຊ່ວຍ ເຫັນໃຈຢູ່. ໂອ້ ໂດຍ ໂດຍ. ຮະ ສຸດທີ່ຢາກຊ່ວຍ. ເຮັດຫຍັງ? ຄຸຍກັບພໍ່ຊ່າງນີ້ແຫຼະ ເວົ້າເຖິງວ່າເຮັດເຮືອນໃຫ້ຫຼານ ໃນເຮືອນງາມນີ້ແຫຼະ. ເອົາ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງ. ໂດຍ. ນັ້ນລະ ຊິໄປຂຶ້ນໂຕນີ້. ໂດຍ. ເອົາ ໂອເຄ ອ້າຍຊ່າງ ເອົາ ມີແຕ່ວ່າ ໂດຍ ເອົາ ສະບາຍດີເດີ ເດີ ດຽວຊິໃຫ້ອັນວ່າສາຍຟ້າເອົານົມມາຝາກພໍ່ຊ່າງກ່ອນ ເຢັນໆເນາະ ສາຍຟ້າເນາະ. ມາພີ້ແດ່ ມາພີ້ແດ່ ມາເວົ້ານຳກັນແດ່ເນຍ. ໂອ້ຍ ໄດ້ຫຍັງສູ່ພໍ່ຊ່າງກິນມື້ນີ້ນະ? ມື້ນີ້ ໂດຍ. ຕຳບັກແຕງບໍ່ຕູນ. ຕຳບັກແຕງບໍ່ຕູນ. ຄັນສົມມຸດວ່າບໍ່ຕູນບໍ່ຊື້ບັກແຕງມາ ຊິເອົາຫຍັງໃຫ້ພໍ່ຊ່າງກິນອັນນີ້ບໍ່? ໄກ່ຜູ້ໂອກຄືໂຕບັກໃຫຍ່ໜຶ່ງ ຄືບໍ່ຂາຍພໍ່ຊ່າງກິນແດ່? ແມ່ນໄກ່ເຮົາໃດ. ຮະ? ແມ່ນໄກ່ເຮົາ. ບໍ່ແມ່ນໄກ່ເຈົ້າ ວ່າໄກ່ໃຜຊັ້ນນະ? ໄກ່ບຸນທະວີ. ໄກ່ບຸນທະວີ. ໄປຂໍນຳໄອ້ບຸນທະວີຕິ. ຮະ? ເພິ່ນໄປຫຼິ້ນ. ອັນໃດເກາະ? ເພິ່ນໄປຫຼິ້ນ. ເອີ ເພິ່ນໄປຫຼິ້ນ. ໂດຍ. ຄືບໍ່ໃຫ້ອ້າຍບຸນທະວີມາຫຍວມນ້ຳຊ່ອຍພໍ່ຊ່າງແດ່? ເຮົາກໍບໍ່ຮູ້. ຮະ? ຕອນຈະມາຍັງເຫັນຢູ່ ຕອນຈະມານອນຫຼິ້ນໂທລະສັບ ຕອນຈະມາ. ໂດຍ. ແລ້ວບັດນີ້ເຮົາບໍ່ເຫັນເລີຍ ຈັກໄປໃສ. ຈັກໄປໃສ? ໄປກໍບໍ່ບອກນ້ອງຊ້ຳ. ໂດຍ. ສາຍຟ້າກໍຕຸ້ຍໆຢູ່ ອັນຫຍວມນ້ຳຊ່ອຍພໍ່ຊ່າງແດ່ຕິ ພໍ່ຊ່າງເມື່ອຍໄດ໋ຫັ້ນນະ. ບໍ່ລອຍ ຄືບໍ່ຊ່ອຍພໍ່ຊ່າງກັບແມ່ຊ່າງແດ່? ບໍ່ແມ່ນວ່າໜາວແລ້ວນອນຕຸ້ມຜ້າຫົ່ມຢູ່ໃນຫ້ອງພຸ້ນບໍ່ຈັກອັນນີ້. ມື້ເຊົ້ານີ້ ມື້ເຊົ້ານີ້ນອນ ຫັນນອນຕື່ນມື້ເຊົ້ານີ້ ພໍ່ຊ່າງເມືອມື້ເຊົ້ານີ້. ເອີ ພໍ່ຊ່າງເມືອມື້ຄືນນີ້. ເຮົານອນຕື່ນທີ 2 ມື້ເຊົ້ານີ້. ບໍ່ ບັກຫຼ້າເຮັດຫຍັງເປັນແດ່? ຮະ? ບໍ່ເປັນ. ໜຶ້ງເຂົ້າເປັນຢູ່ບໍ່? ໜຶ້ງເຂົ້າ ເປັນ. ໜຶ້ງເຂົ້າເປັນ. ໜຶ້ງເຂົ້ານີ້ຈິບໆ ບໍ່? ໂດຍ. ໂອ້ ປົ່ນກະປູເປັນຢູ່? ປົ່ນກະປູ. ຮະ? ບໍ່ຢາກເປັນປານໃດ. ບໍ່ຢາກເປັນປານໃດ. ບໍ່ເຄີຍປົ່ນ. ບໍ່ເຄີຍປົ່ນ. ສ່ວນຫຼາຍເຮັດແນວໃດກິນ ໄດ້ອີ່ປູມາ? ບາງເທື່ອກະຈີ່. ບາງເທື່ອກະຈີ່. ໂດຍ. ຢູ່ກັບພໍ່ຊ່າງມານີ້ຈັກເດືອນລະ? ຢູ່ກັບພໍ່ຊ່າງມານີ້. ຢູ່ກັບພໍ່ຊ່າງນີ້? ໂດຍ. 2 ເດືອນ. ແພງເພິ່ນຢູ່ບໍ່? ໂດຍ. ແພງຢູ່. ໂດຍ. ຮັກຢູ່ບໍ່? ຮັກພໍ່ຊ່າງກັບແມ່ຊ່າງຢູ່ບໍ່? ໂດຍ. ຮັກຄືບໍ່ຍວມຊອຍ ຄັນຮັກເນາະ. ບອກອ້າຍບຸນທະວີແດ່ ບອກວ່າເຮັດເຮືອນເຮົາໄດ໋ອ້າຍບຸນ ຊ່ອຍພໍ່ຊ່າງແມ່ຊ່າງແດ່ ວ່າຈັ່ງຊີ້. ບໍ່ແມ່ນວ່າຍາມມື້ເຊົ້າກໍໃຫ້ພໍ່ຊ່າງໜຶ້ງເຂົ້າໃຫ້ກິນ ບໍ່ຈັກດອກອັນນີ້ນະ. ຕື່ນມາແລ້ວປັ້ນເຂົ້າຈີ່ເລີຍ ບໍ່ຈັກອັນນີ້ນະ. ມື້ເຊົ້ານີ້ເຮົາໜຶ້ງ. ມື້ເຊົ້າເຈົ້າໜຶ້ງເອງ. ໂດຍ. ໂອ້ ເກັ່ງ ເກັ່ງ ເກັ່ງ. ໝາຍຄວາມວ່າສາຍຟ້ານີ້ເກັ່ງກວ່າອ້າຍບຸນທະວີເພິ່ນຕົວະນີ້ບໍ່? ເຈົ້າກັບບຸນທະວີໃຜເກັ່ງກວ່າກັນ? ຮະ? ບາງເທື່ອເຮົາກໍບໍ່ຊື່ໜຶ້ງ. ຮະ? ບາງມື້ເຮົາກໍໜຶ້ງ. ບາງມື້ເຈົ້າກໍໜຶ້ງ ບາງມື້ກໍອ້າຍບຸນໜຶ້ງບໍ່? ບາງເທື່ອກໍບຸນທະວີມື້ຄືນ. ມື້ຄືນບຸນທະວີຕົ້ມໝີ່. ໂດຍ. ມື້ຄືນນີ້ບຸນທະວີບໍ່ໜຶ້ງເຂົ້າ. ກິນບໍ່ນົມ? ກິນ. ກິນບໍ່ນົມ? ກິນ. ກິນກໍເວົ້າດັງໆ ດີກວ່າ ບໍ່ຄ່ອຍໄດ້ຍິນປານໃດເດ້ນີ້ນະ. ໂດຍ. ພຸ້ນ ໄປບອກບ່າວບຸນມັນປ່າ ໄປບອກວ່າເປີດລົດໃຫ້ແດ່ວ່າຈັ່ງຊີ້ ລຸງເຮີມຊິໄປເອົານົມວ່າຈັ່ງຊີ້ລູກເດີ. ເອົາ ພີ່ນ້ອງເນາະ ບໍ່ໄດ້ມາແຕ່ເຫິງເລີຍເດ້ພີ່ນ້ອງເອີຍ. ລຸງກໍໄດ້ໄປປະຈຳການຢູ່ບ້ານເທີມ ຂຶ້ນໄປຢູ່ພະລານໄຊເນາະພີ່ນ້ອງເນາະ. ລົງມາກໍບໍ່ໄດ້ອັນວ່າ ເອົາແວະຫາລູກຫາຫຼານເລີຍ. ມາບັດນີ້ ໂອ້ ສາຍຟ້າໄດ້ເຮືອນງາມແລ້ວ ສາຍຟ້ານີ້ ເກັ່ງອີ່ຫຼີ ສາຍຟ້ານີ້ເນາະ. ສາຍຟ້າ ແມ່ໂທມາຢູ່ບໍ່ລູກຫຼ້າ? ໂທຢູ່. ແມ່ເຫັນຢູ່ບໍ່? ແມ່ເຫັນຢູ່ບໍ່ວ່າໄດ້ເຮືອນງາມ? ເພິ່ນເຫັນໃນຄລິບຢ່າງດຽວ. ໂດຍ. ໂອ້ ໂດຍ ໂດຍ ໂດຍ. ກໍຊິໂທຫາເພິ່ນ. ໂດຍ. ຢ້ານຍານ້ອງເດ້. ຮະ? ເອົ້າ ລຸງເອົາຂະໜົມກັບນົມເດີລູກເດີ. ໂດຍ. ໄປແບ່ງພໍ່ຊ່າງນຳເດີ. ໃຫ້ແມ່ຊ່າງກິນນ້ຳນົມເດີ. ໂດຍ. ໂດຍ. ອັນນີ້ລົດດີ ບໍ່ແມ່ນລົດກະບະໄດ໋ນີ້ນະ. ເອົາມາແຕ່ໃສວະ? ເອີຍ ກໍຢູ່ໃນເຮືອນເຈົ້າແຫຼະ ລຸງເອົາມາເຮັດຄອນເທັນຊື່ໆດອກ. ເອີ ນະຫັ້ນນະ. ໂດຍ ໄປລູກຫຼ້າ ໄປ. ເອົາ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໂດຍ ໄປພີ່ນ້ອງເອີຍເນາະ ຜູ້ນີ້ກໍມາຢ້ຽມນ້ອງສາຍຟ້າ ພີ່ນ້ອງ ແລ້ວກໍເຂົ້າຫານ້ອງ ອັນວ່າອີ່ຫຍັງ ຢູ່ບ້ານນາແພກ ນ້ອງປົງ ນ້ອງປາ ນ້ອງອາ ນ້ອງເອີ ອີ່ຫຍັງສັກຢ່າງນີ້ແຫຼະ ພີ່ນ້ອງເອີຍເນາະ. ເອົ້າ ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງ ພີ່ນ້ອງເອີຍ. ໃກ້ປີໃໝ່ແລ້ວກະຊິເດີນທາງໄປໃສມາໃສກໍລະມັດລະວັງແດ່ເດີ ພີ່ນ້ອງເດີ. ຂໍໃຫ້ເດີນທາງຕະຫຼອດປອດໄພ. ທາງຝັ່ງໄທ ພີ່ນ້ອງກຳລັງຕຽມໂຕເນາະ ພີ່ນ້ອງເນາະ ກັບບ້ານກັບຊ່ອງ ຢ້ຽມບ້ານຢ້ຽມຊ່ອງ ກໍຂໍໃຫ້ໄປຮອດຈອດເຖິງເບິດສູ່ຄູ່ສູ່ຄົນ ທີ່ກຳລັງຊິມີແຜນເດີນທາງກັບບ້ານກັບຊ່ອງ ກັບບ້ານເກີດເມືອງນອນ ໄປຢ້ຽມພໍ່ຢ້ຽມແມ່ເນາະ ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ອີ່ພໍ່ອີ່ແມ່ຢູ່ທາງຕ່າງປະເທດ ທີ່ເພິ່ນໄດ້ເຂົ້າມາເບິ່ງມາຊົມໃຫ້ ເຂົ້າມາເປັນກຳລັງແຮງໃຈ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະ ພີ່ນ້ອງເນາະ. ໄປແລ້ວພີ່ນ້ອງ ຂອບຄຸນຂອບຄຸນຫຼາຍໆ ບາຍບາຍ ສະບາຍດີເດີ.